ມາຊື້ເລກຊ່ວຍຜູ້ສາວ ແຕ່ວ່າເງິນບໍ່ພໍດຽວນີ້ ປະມານຕອນ 3 ໂມງ ຕອນ 6 ໂມງ. ນ້ອງເຂົ້າຫ້ອງ ມ.7 ຕິແມ່ນ? ໂດຍ. ອໍ ຢູ່ບ້ານດຽວກັນເນາະ. ດຽວມື້ນີ້ຈະຊື້ເລກຊ່ວຍຜູ້ສາວກ່ອນມື້ນີ້ນະ. ເອົ້າ ອາຍຸເທົ່າໃດລະ? ໜ້າຈະໄປແນະນຳ. ບໍ່ໄດ້ຝັນດີແມ່ນຫຍັງນະ ແຕ່ວ່າຢາກຈະຊື້ລອງເບິ່ງ. ບາງເທື່ອເຮົາຊື້ເລກນຳຜູ້ສາວງາມ ອາດຈະຖືກ ອາດຈະໂຊກດີເນາະ. ລົມກ່ອນໜ້ອຍໜຶ່ງ ລອງເບິ່ງເນາະ ລົມກ່ອນໜ້ອຍໜຶ່ງເນາະ ຊື່ໆເນາະ. ຊື່ຫຍັງເນາະ? ແນະນຳຕົວໄດ້ບໍ່? ຊື່ຫຍັງ? ດ້ານຫຼັງ. ເອົ້າ ຂາຍເລກບໍ່ແນະນຳເຈົ້າຂອງ ບໍ່ຮູ້ເດ້ນີ້. ແນະນຳຊື່ກ່ອນເນາະ ຊື່ຫຍັງ? ຊື່ນີ. ຊື່ນີ. ອາຍຸຈັກປີລະຕອນ? 13. 13 ປີ. ຢູ່ບ້ານໃດ? ຫ້ວຍສະເຫງົາ. ຫ້ວຍສະເຫງົາ. ຫ້ວຍສະເຫງົາກໍແຖວເຮົາຢູ່ຫັ້ນແຫຼະ. ແຕ່ຜູ້ດິນແດງຕິ? ບໍ່ ຢູ່ຫັ້ນ. ມື້ນີ້ມາຂາຍເລກ ມາຄົນດຽວເລີຍ? ສອງ. ສອງຄົນກັບໝູ່ ໄປໃສລະ? ອໍ ໂອເຄ ດຽວຈະຊື້ເລກອີ່ຫຍັງດີ ຄຳຕຸກ ວ່າມາ. ເອົາເລກປານ້ອຍ ເລກປານ້ອຍ ປາໃຫຍ່ ເອົາເລກປາເນາະ. ເໝົາເລກປາເລີຍມື້ນີ້ນະ. ປານ້ອຍປາໃຫຍ່ ເອົາເລກສອງໂຕພໍ. ໂຕເທົ່າໃດ? ໂຕ 2000. ຈັດໄປໂລດ. ບ່າວຫຼັງຊື້ເລກຊ່ວຍສາວເນາະ ຊື່ສາວນີເນາະ ອາຍຸ 13 ປີ. ໂອ້ຍ ຊື້ເລກກ່ອນ ຄ່ອຍຂໍເບີ ອັນນີ້ຂໍໄດ້ເບີຜູ້ສາວ ເບິ່ງເດີ ຊື່ຫຍັງນີ້? ອັນເບິ່ງລາຍການຂອງອັນບ່າວຕຸກຊື້. ປົກກະຕິບໍ່ຄ່ອຍມັກຊື້ເລກເດ້ ແຕ່ວ່າຢາກຊື້ຊ່ວຍລອງເບິ່ງ. ບາງເທື່ອຊື້ຊ່ວຍກັບຄົນໜ້າຮັກນີ້ອາດຈະໂຊກດີ. ເອົາເລກປາໃຫຍ່ເດີ. ຖ້າຖືກໄປເອົານຳນ້ອງໄດ້ຕິ? ໄດ້. ຄົນໜ້າຮັກເນາະ. ເອົາແລ້ວ ອັນນີ້ເພິ່ນ ບໍ່ ເວລາຖືກເລກຈະມາເອົາ. ເນາະ ຕອນນີ້ບ່າວຄຳຕຸກ ອັນ ຊື້ເລກຊ່ວຍຜູ້ສາວແລ້ວກໍບໍ່ພໍເນາະ ຂໍເບີຕົວນີ້. ລາວວ່າຖ້າອັນຖືກເລກລາວຈະມາລ້ຽງຜູ້ສາວເນາະ. ລອງເບິ່ງວ່າຈະຖືກຫຼືບໍ່. ຖ້າຖືກອາດຈະລ້ຽງໄປກິນຈຸ້ມເນາະ. ອັນນີ້ເປັນສາວນີເນາະ ຜູ້ງາມຂະໜາດເລີຍ ສາວນ້ອຍ. ຢູ່ບ້ານຫ້ວຍສະເຫງົາເນາະ. ບ້ານຫ້ວຍສະເຫງົາ. ມາຫຼາຍເທື່ອແລ້ວບໍ່ເຫັນ ມື້ນີ້ຄືວ່າບໍ່ເອີ້ນເນາະ ເນາະ. ເຂົ້າກ້ອງນຳໜ້ອຍໜຶ່ງ. ນ້ອງມາຂາຍຢູ່ທີ່ແຖວນີ້ເລີຍແມ່ນບໍ່? ຂາຍໄປຂາຍມານີ້ເນາະ. ໂອເຄ. ໃສ່ໝູ່ນ້ອງຢູ່ກະເດີ ໃສ່ໝູ່ນ້ອງ. ບ່າວຄຳຕຸກນີ້ຂໍເບີສາວຕະຫຼອດເນາະ ແຕ່ວ່າບ່າວຫຼັງນີ້ບໍ່ຄ່ອຍກ້າປານໃດນະ ຂໍເບີສາວ. ດຽວນີ້ໄປໃສຕໍ່ດຽວນີ້? ຂາຍເລກຕໍ່. ໄປທາງໃດ? ຢູ່ໃນເມືອງ. ໄປຂາຍນຳໄດ້ບໍ່? ຕິດຕາມຕິດໄປເລີຍ. ຢູ່ຝັ່ງນັ້ນຕິ? ເອົາລົດຈອດໄວ້ຝັ່ງນັ້ນເນາະ ຫຼືວ່າເອົາລົດມາຝັ່ງນີ້ແລ້ວ? ຂີ່ອອກ. ອໍ ນ້ອງຂີ່ລົດມາທາງນີ້ແລ້ວ. ໂດຍ ຂອບໃຈຫຼາຍໆ. ດຽວມື້ໃດຂາຍເລກແລ້ວກະແຊັດຫາຊິມາຊື້ຊ່ວຍ. ດຽວຈະໃຫ້ໝູ່ແຊັດໄປຕົວນີ້. Thank you. ມື້ໜ້າຈະຊື້ຊ່ວຍຫຼາຍກວ່ານີ້. ທີ່ນ້ອງກາຍໄປກາຍມາແລ້ວກໍ ເອົາ 68925. ໂອເຄ. ເອົາອັນນ່າ ມາຊື້ເລກຊ່ວຍຜູ້ສາວກັນ. ເອົາແຕ່ເລກປານ້ອຍ ແລ້ວເອົາໂຕ 2000 ເລີຍ. ນັ້ນແຫຼະ ກົດມາເລີຍ. ບ່າວຫຼັງຊື້ເລກນຳ ເອົາແຕ່ເລກປາ. ນ້ອງອີ່ຫຍັງວະ ນ້ອງລີນາ. ໂດຍ. ວ່າມາຊື້ເລກຊ່ວຍຜູ້ສາວ ແຕ່ວ່າເງິນບໍ່ພໍດຽວນີ້ ໃຫ້ຜູ້ສາວ. ໂອ້ຍ 5000 6000. ມື້ກີ້ຂີ່ລົດກາຍມາທາງນີ້ ບໍ່ເຫັນມາ. ເຂົາຍັງບໍ່ທັນມາຕິ? ປະມານຕອນ 3 ໂມງ ຕອນ 6 ໂມງ ຕອນ 6 ໂມງ ຕອນປະມານ 3 ໂມງ 4 ໂມງ. ບ່າວຫຼັງວ່າຈະຊື້ເລກຊ່ວຍຜູ້ສາວ ແຕ່ວ່າເງິນບໍ່ພໍຊ້ຳບັດນີ້. ມາຈັກໂມງ? ຫາກໍມາຕອນ 5 ໂມງເຄິ່ງ. ນ້ອງເຂົ້າຫ້ອງ ມ.7 ຕິແມ່ນ? ໂດຍ. ອໍ ພໍດີເຫັນອັນຄລິບນ້ອງ ອັນຜູ້ບ່າວແນວລົງ ກໍເລີຍວ່ານຳມາ. ເຫັນຜູ້ງາມ ມາຖ່າຍບໍ່ເປັນຫຍັງຕິ? ນຶກວ່າຈະເວົ້າໃຫ້. ຊື່ຫຍັງນະ? ລີນາ. ຊື່ຄ້າຍຄືກັນເນາະ ອ້າຍຊື່ຫຼັງ ຢູ່ອຸດົມໄຊພຸ້ນນະ. ໂດຍ. ແລ້ວກໍມາຢູ່ວັງວຽງໄດ້ 4-5 ມື້ ມາທ່ຽວຫຼິ້ນນຳໝູ່ນີ້ແຫຼະ. ພໍດີເຫັນໝູ່ເອົາຄລິບນ້ອງລົງ ກໍລອງນຳມາເບິ່ງ. ມາຊອກບໍ່ເຫັນ. ມາຊອກບໍ່ເຫັນ. ແມ່ນລະ ແລ້ວກໍເມື່ອກີ້ຂີ່ລົດກາຍມາເນາະ ແລ້ວກໍຈື່ຕິ ເມື່ອກີ້ລືມຖາມ. ຈື່ຢູ່ເມື່ອກີ້ ແຕ່ວ່າເຮົາຍັງບໍ່ທັນມາເນາະ. ເອີ ເອົາ ມື້ໜ້າຄ່ອຍມາຊື້ຊ່ວຍໃໝ່. ໂດຍ. ມັນຄ່ຳແລ້ວເນາະ. ໂອ້ ມື້ນີ້ກະຊື້ເລກນີ້ຊ່ວຍຜູ້ສາວສອງຄົນເນາະມື້ນີ້ ຊື້ແຕ່ເລກປາມາເລີຍ. ເມື່ອກີ້ສາວ ເມື່ອກີ້ຊື່ຫຍັງເມື່ອກີ້ນີ້? ລີນາ. ລີນາເນາະ ສາວລີນາ ຊື້ເລກຊ່ວຍສາວລີນານີ້ ເລກປາໃຫຍ່ເນາະ. ແລ້ວຜູ້ສາວຢູ່ແຄມນ້ຳຊອງຊື່ຫຍັງ? ຊື່ນີ. ຊື່ນີເນາະ. ອໍ ມື້ນີ້ຊື້ເລກຊ່ວຍຜູ້ສາວສອງຄົນເນາະ.